ສະບາຍດີຕອນເຊົ້າໆ ພໍ່ແມ່ພີ່ນ້ອງ. ຕອນນີ້ຂ້ອຍຢູ່ທີ່ເມືອງນອງ ພາແມ່ພິມ ແລ້ວກໍພາລູກຊາຍຫຼ້າ ມາຜ່ອນຄາຍ ມາຜ່ອນເມື່ອຍຢູ່ເມືອງນອງ ພີ່ນ້ອງເອີຍ. ໂອ້ ໂອ້ ຫ້ວຍ ຫ້ວຍ ຫ້ວຍ. ກິນເຂົ້າແລ້ວ ຄິມมี่. ສະບາຍດີລູກຫຼ້າ. ສະບາຍດີຄິມมี่. ກຳລັງຢາກເຂົ້າ. ສະບາຍດີ. ກິນເຂົ້າອີ່ມເດີ ກິນເຂົ້າໃຫຍ່ໄວ. ຕະຫຼາດເມືອງນອງ. ຫາກິນນ້ຳຫວານກ່ອນ. ປັ່ນນ້ຳອ້ອຍ. ຈັບອັນນີ້ອັນນັ້ນ ຈັບອັນນີ້ບໍ່? ຂາຍດີບໍ່ແມ່? ຂາຍດີ. ໂອ້ ໂອ້ຍ ບໍ່ເຄີຍເດ້ ຍັງບໍ່ທັນໄດ້ເອົາອອກ. ນ້ຳອ້ອຍສົດໆ ມາຈາກສວນ ມາຈາກໄຮ່. ເອົາຕົວ 5,000 ບໍ່? ຕົວ 5,000 ກິນນ້ຳ. ຄົນກໍງາມ ຂາຍເຄື່ອງກໍດີຢູ່ແລ້ວ ໃຈດີ ຜູ້ສາວຄົນງາມ. ມາເດີ ມາອຸດໜູນຊ່ອຍເດີ. ແມ່ນແລ້ວແຫຼະ. ຕອນນີ້ເກັບພາບມາຮອດຄົວແກງອະລ່ອງແລ້ວພີ່ນ້ອງເອີຍ ຄົວໃໝ່. ສະຖານທີ່ແຫຼ່ງທ່ອງທ່ຽວ ພໍ່ແມ່ພີ່ນ້ອງມາເດີ. ປານະຫຼາຍຢູ່ເດ້ປາ. ທ່ຽວ ທ່ຽວ ຄິມมี่ທ່ຽວ. ຍ່າງເບິ່ງ ຍ່າງເບິ່ງລູກຫຼ້າໄປ. ລະວັງ ລະວັງ ລະວັງ. ຕອນແລງໆ ກັບຕອນເຊົ້າ ພີ່ນ້ອງເຂົາເຈົ້າມາອາບນ້ຳ ແລ້ວກໍຄົນຫຼາຍຢູ່ເດ້. ລົງໄປມີສອງບ່ອນສາມບ່ອນ ບ່ອນເຂົາເຈົ້າໄປທ່ຽວລົງອາບນ້ຳຕອນເຊົ້າຕອນແລງ ຄົນກໍຫຼາຍໆ ພີ່ນ້ອງເອີຍ. ປີນີ້ໜ້າຈະປີສຸດທ້າຍທີ່ວ່າຊາວບ້ານເພິ່ນສ້າງຄົວ ກຳລັງໃກ້ຊິແລ້ວພີ່ນ້ອງເອີຍ ຄົວໃໝ່ ເຂົາເຈົ້າເຮັດໃໝ່. ອັນນີ້ແຫຼ່ງທ່ອງທ່ຽວຊາວບ້ານຜູ້ແຊວຜູ້ສາວ. ອາກາດກໍຮ້ອນໆ ພີ່ນ້ອງເອີຍ. ຮ້ອນໆ ພາຄອບຄົວໄປຫຼິ້ນນ້ຳກ່ອນພີ່ນ້ອງເອີຍ ແລ້ວໄປຫຼິ້ນເມືອງ ພາໄປເບິ່ງແກ້ງ. ປີກາຍກໍຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ປີນີ້ກໍຖ່າຍໃຫ້ພີ່ນ້ອງໄດ້ເບິ່ງ ພີ່ນ້ອງເອີຍ. ຄົວໃໝ່ ເຂົາເຈົ້າເຮັດສຳເລັດມື້ດຽວ ມື້ໜຶ່ງນະສຳເລັດເລີຍ. ຕົ້ມປາ. ຂີ້ໝີ່ ອາບນ້ຳແລ້ວຂີ້ໝີ່. ລະວັງ ລະວັງ ລະວັງຂີ້ໝີ່ ອາບນ້ຳ ອາບນ້ຳແລ້ວຂີ້ໝີ່. ສະພານຂ້າມແກ້ງອາລ່ອງ. ພໍດີກັບມາຮອດເຮືອນພີ່ນ້ອງເອີຍ ມາແຕ່ເມືອງນອງ. ມື້ນີ້ພາແມ່ພິມໄປອອກໄຮ່ ຫາເກັບມະເຂືອ ຫາຜັກຫຍ້າຄາຄີງ. ຫຼານຊາຍ ໃຜເອົາແມ່ເຈົ້ານີ້ ເອົາໜຶ່ງແຖມໜຶ່ງ ແມ່ເຈົ້ານີ້ເພິ່ນເວົ້າ. ຢູ່ນຳລຸງແຕ່ລະມື້. ກິນແລ້ວເຂົ້າເຈົ້ານີ້? ກິນແລ້ວ. ໄດ້ຫຍັງກິນ? ຂີ້ໝີ່ ເອີຍ ຍິ້ມເລີຍຂີ້ໝີ່ພຸ້ນນະ ຕາແພງ. ໂອ້ ລະວັງຕົກລົດ. ໄຫ້ແລ້ວ ກັນຍາໄຫ້ແລ້ວ. ກັນຍາຢາກໄດ້ຢາງທຸນ. ດຽວໆ ຈັກໜ້ອຍພໍ່ໃຫ້ເດີກັນຍາເດີ. ຍິງກະປ້ອມກ່ອນ. ເຮົາໄປໃສມື້ນີ້ແມ່ພິມ? ໄປຫາມະເຂືອ ໄປເກັບຜັກຫາມະເຂືອກ່ອນ. ຈັກມີຫຼືບໍ່ມີ. ໄປ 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 ຫາກິນບໍ່ໄກ ບໍ່ມີນ້ຳມັນລົດແລ້ວຊ່ວງນີ້ ໄປສອງຄົນ. ຕິດຕາມການເດີນທາງພີ່ນ້ອງເອີຍ ຍັງບໍ່ໄດ້ໄປທາງໃດ ວ່າຊິອອກປ່າອອກດົງ ບໍ່ມີເງິນຊິຊື້ນ້ຳມັນກ່ອນ. ນ້ຳມັນກໍແພງ ແພງ ລິດໜຶ່ງ 50 ແລ້ວຢູ່ບ້ານ. ຕັດພາບມາຮອດໄຮ່ພີ່ນ້ອງ ອັນນີ້ກໍຄືໄຮ່ລຸງ ອ້າຍຂອງແມ່ພິມ. ດຽວຊິເລາະເບິ່ງຫາຕົ້ນໄມ້ກ່ອນ ຊິປາດເອົາເຮັດໄມ້ແປ້ນ. ເຮັດໄມ້ແປ້ນກໍຄືຢາກໄດ້ເອົາໄມ້ຊິເຮັດໝອກລົດໄຖ. ອາກາດຮ້ອນຂະໜາດເລີຍພີ່ນ້ອງເອີຍ. ເລາະເບິ່ງທຳມະຊາດພີ່ນ້ອງ. ອັນນີ້ກໍຄືສາຍຫ້ວຍໃຫຍ່ ກາງຄືນ ຕອນເຊົ້າຕອນແລງເຂົາເຈົ້າໄປຫາກະຖາງ. ໄມ້ແຄນພີ່ນ້ອງເອີຍ ງາມ. ສ່ຳນີ້ໂອເຄຢູ່ເດ້ ເຮັດໄມ້ແປ້ນ ເຮັດໝອກລົດໄຖ. ໄມ້ໜ້າ 40 ປາຍ ຍາວປະມານ 5-6 ແມັດ. ສ່ວນຫຼາຍກາງຄືນເຂົາເຈົ້າອອກໄປການງູສິງ ອາກາດຮ້ອນໆ ງູສິງ ມັນຢູ່ສາຍນ້ຳເຢັນພີ່ນ້ອງ ນ້ຳນະເຢັນໆ ອາກາດບໍ່ປັ່ນປ່ວນ. ສັດນ້ອຍສັດໃຫຍ່ມັກຢູ່ອາໄສຕາມຕົ້ນໄມ້ໃຫຍ່ ຢູ່ຕາມສາຍຫ້ວຍເຢັນ. ຖ້າວ່າເຮົາຢູ່ຕາມໜ້າຜາຂຶ້ນເທິງ ອາກາດມັນຮ້ອນ. ຫາກິນຜັກໄປກ່ອນພີ່ນ້ອງເອີຍ. ເກັບຜັກເກັບຫຍ້າກ່ອນ ຫາເກັບມະເຂືອແຖວໄຮ່ແຖວສວນກ່ອນ. ດຽວຈັກໜ້ອຍເລາະໄປຕາມສາຍຫ້ວຍຫາເກັບຜັກ. ໄມ້ແຄນພີ່ນ້ອງເອີຍ. ໂຕນີ້ປະມານໜາ 50 ໜາ 50 ໂອເຄຢູ່. ໄມ້ແຄນເນື້ອງາມ ເວລາເຮັດໄມ້ແປ້ນ ຫຼືວ່າແປ້ນແອ້ມແປ້ນປູກະງາມ ເຮັດເຮືອນພີ່ນ້ອງ. ກະຄືມື້ນີ້ເຮົາເລາະເບິ່ງຕາມສາຍຫ້ວຍໃຫຍ່ ຫາຕົ້ນໄມ້ແຄນ ແລ້ວກະຊິເຮັດໝອກລົດໄຖຫັ້ນນະ ບ້ານເຮົາເອີ້ນໝອກລົດໄຖ ເຮັດສະບາຍແກ່ມັນ ແລ້ວກະເຮັດໃໝ່ ເວົ້າງ່າຍຊະ ໂຕເກົ່ານະໃຊ້ງານບໍ່ໄດ້ແລ້ວ ຊິເອົາແປ້ນແອ້ມ ແລ້ວກະແປ້ນປູ ຍາວປະມານ 5 ແມັດ 6 ແມັດ ປະມານນີ້ແຫຼະພີ່ນ້ອງ. ແຕ່ວ່າເຮົາເອົາປະມານ 2 ແມັດ ຫຼືວ່າ 3 ແມັດ ປະມານນີ້ພີ່ນ້ອງເອີຍ. ງາມຂະໜາດໄມ້ແຄນ ພີ່ນ້ອງຝັ່ງໄທເອີ້ນໄມ້ຕະຄຽນບໍ ບ້ານເຮົາເອີ້ນໄມ້ແຄນ ເຮົາກໍບໍ່ຮູ້ແນ່. ໃຫຍ່ຢູ່ພີ່ນ້ອງເອີຍ ໄມ້ງາມ. ສັງເກດເບິ່ງຄືຕົ້ນນ້ອຍໆ ແຕ່ວ່າໜາ 40 50 ປະມານນີ້. ສັງເກດເບິ່ງເຂົາເຈົ້າເອົາບໍ່ໄດ້ ຖ້າວ່າເຮົາຕັດນີ້ມັນກໍລົງນ້ຳ ແຕ່ວ່າເຮົານີ້ສາມາດເອົາໄດ້. ຂ້ອຍຮູ້ວິທີເອົາພີ່ນ້ອງເອີຍ ງາມ. ບໍ່ໄດ້ບໍ່? ໄດ້ ໄດ້ບໍ່ຫຼາຍ? ບໍ່ຫຼາຍ ໄດ້ແຕ່ສີ່ໜ່ວຍກໍໄດ້. ເອີ ພໍ ໄປໆ ກັບ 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 ຮ້ອນ. ໄມ້ເນາະ. ຢາກກິນຕຳໝາກເຂືອ ໝາກເຂືອບໍ່ເຫັນເປັນໝາກ ເຫັນແຕ່ຕົ້ນ. ຍາມນີ້ບໍ່ເປັນໝາກເນາະແມ່ພິມ? ແມ່ນ. ບໍ່ຄືຍາມລະດູຝົນ ຍາມແລ້ງໝາກເຂືອບໍ່ເປັນໝາກ. ເຢ້ ຮ້ອນ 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 ຮ້ອນ. ມາຮອດເຮືອນພີ່ນ້ອງເອີຍ ມາຮອດຕອນແລງໆ. ຊ່ວງນີ້ຍັງບໍ່ໄປໃສ ເນື່ອງຈາກລາຄານ້ຳມັນມັນແພງ ໃຫ້ນ້ຳມັນລົງ ແລ້ວກະເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພີ່ນ້ອງເອີຍ. ເອົາຜັກກ່ອນ ລວກຜັກ ແລ້ວກະຕຳມະເຂືອມື້ນີ້ພີ່ນ້ອງ. ຫາເຮັດຄລິບແຖວບ້ານກ່ອນ. ຍັງບໍ່ໄປໃສພີ່ນ້ອງເອີຍ ຢ່າຟ້າວເບື່ອ ຢ່າຟ້າວຊັງ. ຄິດຮອດ FC ທຸກຄົນນັ້ນແຫຼະ. ຫາກົນມັນກ່ອນ ກົນມັນໃຫ້ມັນແລ້ວ ກົນມັນ ແລ້ວກໍຫາຊື້ເຄື່ອງຫຼິ້ນກ່ອນ ຊື້ເຄື່ອງຫຼິ້ນ ແລ້ວກໍຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຄືເກົ່າ. ໄປຫາແລ່ນ ກໍຊິຮອດຝົນຕົກແລ້ວ ຫາແລ່ນ ຫາກະຮອກ ຫາສັດປ່າໃຫ້ຄອບຄົວໄດ້ກິນ. ຜັກບໍ່ຢາກງາມປານໃດ ອາກາດຮ້ອນ ເອົາແຕ່ສ່ຳນີ້. ດຽວຈັກໜ່ອຍເອົານ້ຳຫົດຕອນແລງໆກ່ອນ. ເບື້ອງນີ້ຊິປູກຜັກຕໍ່. ນີ້ຂາດບໍ່ໄດ້ພີ່ນ້ອງເອີຍ. ເອົາປະມານ 10 ໝາກພໍ ກິນຫຼາຍຈັກໜ້ອຍກະເພາະຂຶ້ນ. ນີ້ບໍ່ຢາກງາມປານໃດໝາກເຜັດ. ໂອເຄ ພໍ່ແມ່ພີ່ນ້ອງ ຄລິບນີ້ກໍບໍ່ມີຫຍັງມາຝາກມາຕ້ອນ. ກ່ອນອື່ນກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນ ຂໍໃຫ້ສຸຂະພາບເຂັ້ມແຂງ ຢ່າເຈັບຢ່າໄຂ້ ຈັ່ງໃດກໍຢ່າພາວເບື່ອຢ່າພາວຊັງ ພີ່ນ້ອງເອີຍ. FC ໃໝ່ ແລະ FC ເກົ່າ ກໍຂໍໃຫ້ເປັນກຳລັງໃຈ ແລະກໍມັກຄລິບໃນພັນເດືອນ ແລະກໍມັກຄອບຄົວເຮົາ ກໍຂໍຂອບໃຈທຸກຄົນເດີ. ຂໍໃຫ້ສຸຂະພາບເຂັ້ມແຂງ ໄປພໍ້ກັນວິດີໂອໜ້າ ພີ່ນ້ອງ ບາຍ.